ປາໄນພີ່ນ້ອງ ໂຄດໃຫຍ່ເລີຍ. ປາຫຼາຍອີ່ຫຼີເນາະມື້ນີ້ເນາະ. ປາເພຍບໍ່ພີ່ນ້ອງ ແມ່ນບໍ່ເນາະ? ໂຄດຫຼາຍເລີຍ ມີປາຫຼາດ ປາຂາວເນາະ. ໂອ້ ດູ ນີ້ໂຄດໃຫຍ່ເລີຍທຸກຄົນ. ປາດ ຄຶກຄື້ນຂະໜາດເລີຍເນາະ ຕະຫຼາດເຊໂປນຕອນນີ້ນະ. ໂອ້ ປານີ້ນະ ຄັກຂະໜາດເລີຍ ໄປຕົ້ມນີ້ເນາະ. ປາເຄິງນີ້ສຸດ ຍັງສົດໃໝ່ໆເລີຍເດ້ນີ້ເນາະ. ນີ້ ໃໝ່ເລີຍ. ປາໂຕ ຫຼາຍຂະໜາດເລີຍເນາະ. ອັນນີ້ເປັນໝູ່ບ້ານເຮົາເນາະພີ່ນ້ອງ ຫຼາຍຂະໜາດເລີຍ ມີໂຕນ້ອຍໂຕໃຫຍ່ເນາະ. ມັກໂຕໃດກະຈັດເອົາເລີຍພີ່ນ້ອງນີ້. ຜູ້ໃດທີ່ມັກກິນໝູປິ່ນເນາະ ນີ້ ຊື້ເອົາມາເຮັດໝູປິ່ນ ຫຼືວ່າປີ້ງຍ່າງເນາະ. ໂອ້ ຜູ້ ແມ່ນໝົດເລີຍເນາະ. ອ້າວ ພີ່ນ້ອງ ນີ້ຄືຕະຫຼາດເມືອງເຊໂປນເນາະ ແຂວງສະຫວັນນະເຂດພີ່ນ້ອງ. ເປັນຕະຫຼາດນັດ ຫຼືວ່າຕະຫຼາດເຊົ້າເນາະ. ເພິ່ນມາຂາຍຂອງກິນຂອງຢາກພີ່ນ້ອງ ອາຫານປາ ອາຫານພວກຂອງປ່າ ຜັກຫຼາຍໆຊະນິດເນາະ. ດຽວມື້ນີ້ລາເອັກຈະພາທຸກຄົນມາເບິ່ງເນາະ ຕະຫຼາດເຊໂປນມື້ນີ້ໃນລະດູໜ້າຝົນ ມີຫຍັງຂາຍແດ່ພີ່ນ້ອງ. ດຽວເຮົາພາພີ່ນ້ອງມາເບິ່ງເນາະ. ພີ່ນ້ອງ ອັນນີ້ແມ່ນປາໂຈກເນາະ ແລ້ວກະປາຫຍັງພີ່ນ້ອງນີ້? ປາສະຫວາຍບໍ? ປາຫຍັງພີ່ນ້ອງ? ອັນນີ້ປາຫຍັງນີ້? ປາແຫ້ງ ປາຫົວໃຫຍ່ອ້າຍ. ໂອ້ ປາແຫ້ງ ປາຫົວໃຫຍ່ເນາະ. ໂອ້ ປາຫຼາຍມື້ນີ້ພີ່ນ້ອງເອີຍ. ນີ້ເນາະ ຫຼາຍຂະໜາດເລີຍມື້ນີ້. ໂຕ ໂອ້ ມື້ນີ້ປາຫຼາຍຂະໜາດເນາະ ລະດູໜ້າຝົນນີ້ພີ່ນ້ອງ. ໂຕ ໂອ້ຍ ນີ້ໄກ່ເນາະ ໂຄດຫຼາຍເລີຍພີ່ນ້ອງນີ້. ໂອ້ ອັນນີ້ປາກ້າ ຫຼືວ່າປາເພຍບໍ່ພີ່ນ້ອງ ແມ່ນບໍ່ເນາະ? ໂຄດຫຼາຍເລີຍ ມີປາຫຼາດ ປາຂາວເນາະ. ໂອ້ ດູ ນີ້ໂຄດໃຫຍ່ເລີຍທຸກຄົນ. ປາໂຕ ເຕັມເລີຍ. ນີ້ປາກິນຫຍ້າເນາະ. ໂຕ ຫຼາຍເລີຍພີ່ນ້ອງ. ປາດ ໃຫຍ່ອີ່ຫຼີພີ່ນ້ອງເອີຍ. ອັນນີ້ແມ່ນປາເຄິງເນາະ. ໂອ້ ໂຄດຫຼາຍເລີຍປາມື້ນີ້ ປາຫຼາຍອີ່ຫຼີມື້ນີ້ເນາະ. ນີ້ໝົດນີ້ແຫຼະ 150,000 ລູກນີ້. ດຽວຈັກໜ້ອຍກ່ອນ. ອັນນີ້ແມ່ນ ອັນນີ້ປາຫຍັງກໍ? ປາຊະໂດບໍ່? ປາໂດ ປາໂດ. ໂອ້ 150,000 ລູກໝົດນີ້ ເອົາບໍ່? ປາ ໂອ້ ປາໄນພີ່ນ້ອງ ໂຄດໃຫຍ່ເລີຍ. ປາຫຼາຍອີ່ຫຼີເນາະມື້ນີ້ເນາະ. ອັນນີ້ແມ່ນປາຫຍັງວະພີ່ນ້ອງ? ອັນນີ້ປາຫຍັງກ່ອນນີ້? ປາຈາດວະນີ້? ອັນນີ້ພວກປາກົດພີ່ນ້ອງເບິ່ງເນາະ ຍັງສົດໆໃໝ່ໆເລີຍ ຍັງປີ້ງເລີຍເນາະ ປາ. ໂດ ຜູ້ໃດຢາກກິນປາເນາະ ໃຫ້ຟ້າວມາເນາະ ຕະຫຼາດເຊໂປນພີ່ນ້ອງເອີຍ. ນີ້ ໂອ້ ໂຄດຫຼາຍເລີຍທຸກຄົນ. ປາບຶກເນາະ. ໂຕ ປາໄນ. ເຊົ້າມື້ນີ້ເນາະ ຄົນກໍຫຼາຍເດ້ພີ່ນ້ອງ ຫຼາຍໆເລີຍເນາະ ໃນມື້ນີ້. ໂອ້ ຕະຫຼາດເຊໂປນເປັນຕະຫຼາດໃຫຍ່ເນາະ ຕິດຖະໜົນຫົນທາງເລກ 9 ເລີຍພີ່ນ້ອງ. ຖ້າໄປເສັ້ນນີ້ກະສະຫວັນນະເຂດເນາະ ຖ້າຂຶ້ນມາເສັ້ນນີ້ກະເປັນຊາຍແດນລາວຫວຽດນາມພີ່ນ້ອງ. ດຽວລາເອັກຈະພາທຸກຄົນເລາະອີກຝັ່ງນີ້ເນາະ. ໂດ ຫຼາຍຂະໜາດເລີຍເນາະ ພວກຂອງກິນຂອງຢາກເນາະ ທີ່ຕະຫຼາດເຊໂປນນະພີ່ນ້ອງ. ພວກປາກະຫຼາຍເນາະ. ດຽວບ່າວລາເອັກຈະພາທຸກຄົນມາເບິ່ງອັນພວກຜັກເນາະ ພວກອາຫານທຳມະຊາດ ຢ່າງເຊັ່ນພວກຜັກຈັ່ງຊີ້ນະພີ່ນ້ອງ ຜັກໜໍ່ໄມ້ເນາະ. ໂດ ນີ້ເນາະ ໜໍ່ໄມ້ໄລ່ພີ່ນ້ອງ. ຕົ້ມຮຽບຮ້ອຍແລ້ວ ຖົງລະ 10,000 ກີບພຸ້ນນະ. ໝາກແຕງເນາະ. ໝາກແຕງ ແຕງບໍ່ ຊິໃສ່ແຕງເດີ ເອົາ ມາ 5,000 ແຕງໃຫ້ ທາງນີ້ນະ ເຂົາເຈົ້າຂາຍພວກໜໍ່ໄມ້ ພວກຜັກນະ ຫຼາຍພີ່ນ້ອງ ຝັ່ງນີ້ເນາະ. ວ້າ ໂອ້ ໜໍ່ຫຍັງຄືຍາວແທ້ ໜໍ່ຫຍັງນີ້ ແຕງ ເຫັນໄວ້ກ່ອນ ໝາກແຕງກໍຫຼາຍມື້ນີ້ເນາະ ເພາະວ່າເປັນຊ່ວງທີ່ເຂົາເຈົ້າເຮັດໄຮ່ຊີ້ນະພີ່ນ້ອງ ເພິ່ນປູກຫຼາຍເນາະ ໝາກແຕງ. ປາດໂທ້ ຄົນຫຼາຍຂະໜາດເລີຍມື້ນີ້ ຜູ້ ປາດ ຄົນຫຼາຍອີ່ຫຼີພີ່ນ້ອງ ມື້ນີ້ນະ ຄຶກຄື້ນຂະໜາດເລີຍເນາະ ຕະຫຼາດເຊໂປນຕອນນີ້ນະ. ຈົນຍ່າງບໍ່ໄດ້ເລີຍມື້ນີ້. ຕິດ ລົດຕິດ. ຖົງເທົ່າໃດ? ໃສ່ເລກ 4 ຍັງໜ້ອຍໜຶ່ງ ໃສ່ເລກ 5 ມື້ນີ້ຄົນຫຼາຍເປັນພິເສດເລີຍເນາະ ຕະຫຼາດເຊໂປນ ຫຼາຍຂະໜາດເລີຍທຸກຄົນ. ທາງນີ້ຈະເປັນພວກປີ້ງປາ ປີ້ງໄກ່ຊີ້ນະ. ດຽວເຮົາພາມາເບິ່ງຕະຫຼາດບ້ານໆທາງນີ້ເນາະ. ໂອ້ ໄກ່ປາ ນີ້ເປັນແໜມເນາະ. ມື້ນີ້ແມ່ຫຸງເຄື່ອງຫຼາຍແລ້ວ ນີ້ຕະເບົາຫາລົງມາ. ໂຕແລນ ໂຕແລນເນາະ ນີ້ເອົາມາກ້ອຍເນາະ. ໂອ້ ແຊບຄັກໂຕແລນ. ປານີ້ກໍຊິໃສ່ ຝັ່ງນີ້ເປັນຕະຫຼາດບ້ານໆ. ຕຸ ໂອ້ ປາດ ປາຫົວໃຫຍ່ຂະໜາດເລີຍ ປາຫົວໃຫຍ່. ປານ້ຳຂອງບໍ່ ຫຼືປາໜອງນີ້? ປາເຂື່ອນ. ໂອ້ ປາເຂື່ອນເນາະ. ນີ້ໃຫຍ່ຂະໜາດອີ່ຫຼີເດ້ພີ່ນ້ອງ. ໂອ້ ຫຼາຍເລີຍທາງນີ້. ອັນນີ້ຈະເປັນປາແຫ້ງເນາະ. ເອົາປະຕິຜັກກາດໃຫ້ມັນເຫີມເລີຍຢູ່. ມະເຂືອ ຜັກຫອມເປ ໝາກປຸງສາລີເນາະ ໂຄດຫຼາຍເລີຍ. ສຸດແລ້ວພີ່ນ້ອງ. ເຮີ້ຍ ເຮີ້ຍ ໝາກໂຕນໝາກເຕນຕົວນີ້. ສອງໝາກ ສາມໝາກ ໄລ່ແນວນັ້ນ. ຊື້ແລ້ວ ແຕງກໍຫຼາຍພີ່ນ້ອງ. ຖົງ 50 ແລ້ວ ແສນໜຶ່ງແລ້ວ ຊ່ຳຈະກິນ. ໂອ້ ມື້ນີ້ຫຼາຍເນາະ ຄົນມາຊື້ຂອງກິນຂອງຢາກກໍຫຼາຍມື້ນີ້ນະ. ນີ້ເດີພີ່ນ້ອງ ສຳລັບຜູ້ໃດທີ່ຢາກກິນຂອງທຳມະຊາດເນາະ ຫຼືວ່າອາຫານແຊບໆ ອາຫານດີໆເນາະ ມາທີ່ຕະຫຼາດເຊໂປນເນາະ ໂຄດຫຼາຍເລີຍ. ນີ້ຫວາຍເນາະ ໝາກດິນໄມ້ກໍເລີ່ມມີ ເລີ່ມຫຼາຍແລ້ວຊ່ວງນີ້ນະ ເນາະ ໝາກອຶ ອັນໜໍ່ໄມ້ໄລ່ເນາະ ອັນນີ້ໜໍ່ຫວາຍພີ່ນ້ອງ. ເຮົາຊິຊື້ເພີເນາະບັດນີ້ ຊື້ຊອຍ ຊື້ຊອຍ ມີແຕ່ຊື້ຊອຍ ເງິນນ້ອຍໆ ພີ່ນ້ອງ. ບໍ່ຕັດກະຢ່າເນາະ ເອົາເລີຍ 10,000 10,000 ເອົາໃຫ້ແດ່ ເອົາ 10,000 ເຂົ້າຕົ້ມເນາະ. ປາດ ເຂົ້າຕົ້ມທີ່ເຊໂປນເດີພີ່ນ້ອງ. ເຂົ້າຕົ້ມເພິ່ນໃສ່ກັບໝາກພ້າວບໍ່ແມ່ຕູ້? ອໍ ມາໆ ເຮົາມາຊິມນຳກັນເນາະ. ແມ່ຕູ້ກຳລັງຊິໃສ່ຖົງເນາະ. ນີ້ທຸກຄົນເນາະ ປາດ ພວກປາຊີ້ນະພີ່ນ້ອງ ເຕັມເລີຍເນາະ ຮອດພຸ້ນເລີຍ ມີແຕ່ປາໝົດເລີຍ. ບໍ່ ພວກປານີ້ເປັນປານ້ຳຂອງ ຫຼືວ່າເຂົາຫາ ເຊໂປນນີ້ບໍ່? ໂອ້ ເຊໂປ ນນີ້ ປານ້ຳຂອງມາເລີຍເດີ ປາແຊບ ປາກະແຕ. ໂອ້ ເນາະ ປາເຊໂປນນີ້ແຫຼະພີ່ນ້ອງ ລະເອັກຄິດວ່າເປັນປານ້ຳຂອງ ບໍ່ແມ່ນເນາະ. ປານ້ຳເຊເຮົານີ້ແຫຼະ. ມັນຫຼາຍອີ່ຫຼີພີ່ນ້ອງ ພວກປາກາປານັ້ນຫຼາຍ. ເບິ່ງພຸ້ນນະ ກະເປົາເງິນລາວ ໂອ້ ເງິນຫຼາຍອີ່ຫຼີ. ເງິນຫຼາຍເນາະ. ອ້າວ ໂອ້ ໂອ້ ເງິນລະເຈົ້າເນາະ. ໂອ້ ຂ້ອຍໃຫ້ເຈົ້າໃບດຽວ ເຈົ້າເພິ່ນເອົາໃຫ້ຂ້ອຍສາມສີ່ໃບເນາະ. ເຈົ້າບໍ່ໄດ້ຫຼາຍ. ລຸບແລ້ວ. ອ້າວ ໝົດເລີຍເນາະ ຂ້ອຍໃບດຽວ ຂ້ອຍໃຫ້ລາວໃບດຽວ ລາວໃຫ້ຂ້ອຍຄືນສີ່ໃບພຸ້ນ. ນີ້ເອົາອີກວ່າ ອັນຕົວມີແກງແຊບໄດ໋. ໂອ້ຍ ພໍແລ້ວ ດຽວຊິມເບິ່ງກ່ອນແມ່ຕູ້. ນີ້ຊື້ປານີ້ໄປປີ້ງຫັ້ນ. ໂຕ ພໍແຮງແລ້ວ ເພິ່ນຊິຮອດຢູ່. ນ້ອຍໂພດ ອັນຈັກຊິປີ້ງ. ອັນນີ້ຕົວນັ້ນປີ້ງອັນ 50. 50 ອັນນີ້. ນີ້ຕົວພູດນີ້ ຕົວພູດນີ້ 50. ແມ່ນ. ຕົວນີ້ເດ້? ອັນນັ້ນນະ ແສນປາຍ. ແສນປາຍເນາະ ປາກິນຫຍ້າເນາະ. ໂຕກັນອີ່ມ ນີ້ພູດສາວ ປີ້ງໄດ້ແຫຼະ. ອ້າວ ນີ້ໄປປີ້ງໄດ້ແຫຼະຊ່ຳນີ້. ຈະໄປຫາເອງບໍ່ແມ່ຄ້າ? ບໍ່ໄດ້ຊື້ໄດ໋. ຊື້ເອົາ. ໂດຍ ອໍ ຊື້ເອົານຳໄທບ້ານມາຂາຍເນາະ. ແມ່ນ. ກະດຽວວ່າເຈົ້າ ອັນ ເອົາມອງໄປໄລ່ໄປໃສ່ເອງແຖວນ້ຳເຊ. ຊື້ເອົາ. ຊື້ເອົາເນາະ. ໂອ້ ຍຳປາຫຶ້ນ. ໂອ້ ບໍ່ແມ່ນເນາະ ປານ້ຳຂອງເນາະ ຂ້ອຍຄິດວ່າປານ້ຳຂອງ ບໍ່ແມ່ນເນາະ. ປານ້ຳຂອງມາຮອດພີ້ມັນເລະໝົດ. ໂອ້ ອັນນີ້ປາເຊບັງເຮງນີ້ ເຊບັງເຮງ ເຊໂປນນີ້ເນາະ. ແມ່ນ. ຫຼາຍອີ່ຫຼີພີ່ນ້ອງ. ປານ້ຳຂອງຕະກຸນມາເດີ. ໂອ້ ເປັນປາແດກ. ເປັນປາແດກແລ້ວເນາະ. ໂອ້ ເນາະ. ປາໝໍ້. ໂຕ ປາກະບອກ ອັນນີ້ປາເພ ປາບອກ ອັນນີ້ປາເພ. ປາເພນີ້ເຮັດແນວໃດກິນແຊບນີ້? ເຮັດລາບ ປີ້ງກະໄດ້ ລາບກະໄດ້. ປີ້ງກະໄດ້ ລາບກະໄດ້. ໂອ້ ປາກະບອກ. ນີ້ເນາະພີ່ນ້ອງ 50 ເນາະ. ໂອ້ ເອົາ ຊື້ຊ່ອຍແມ່ຄ້າເນາະ ແມ່ເຖົ້າ. ໂອ້ ເພິ່ນມີລູກສາວແລ້ວວ່າແມ່ເຖົ້າ. ສາມລູກສາວ. ໂອ້ ຄືບໍ່ເອົາລູກສາວມາຂາຍຊ່ວຍຊັ້ນ? ໂອ້ຍ ຍັງມີຕື່ນແຕ່ນ້ອຍ. ຍັງມີຕື່ນແຕ່ນ້ອຍ. ໂອ້ ຄືແມ່ເຖົ້ານັ້ນມານີ້ ແມ່ເຖົ້ານີ້ກະຊ່ອຍນະ. ໂອ້ຍ ເງິນເບິດແລ້ວນີ້ ຈັກຊິຊ່ອຍໃຜນີ້ ຊື້ພໍໄດ້ປີ້ງ. ນີ້ເນາະ ນີ້ຜູ້ສາວເຊໂປນເນາະ ມາຂາຍປາພີ່ນ້ອງ. ນີ້ແມ່ນໂລດເດີນີ້. ມາຊື້ປາເພປາປ່າເດີ ຫ້ອງແມ່ເຖົ້າ. ປາໂຕ ມາວັນນີ້ເນາະ ເພິ່ນໃຫ້ເອີ້ນແມ່ເຖົ້າພຸ້ນແຫຼະ ໃຫ້ຊ່ອຍຊື້ປາຊ່ອຍ ປາກາ. ຊື້ຊ່ອຍໂລດແມ່ເຖົ້າ. ນີ້ເພິ່ນມານັ່ງຂາຍກັບລູກສາວບໍ່? ໃຊ່ ທີ່ລູກເຂີຍຊິມາແຕ່ແມ່ເຖົ້າພີ້. ໂອ້ ປານີ້ນະ ຄັກຂະໜາດເລີຍ ໄປຕົ້ມນີ້ເນາະ. ປາເຄິງນີ້ສຸດ ຍັງສົດໃໝ່ໆເລີຍເດ້ນີ້ເນາະ. ແມ່ນ. ນີ້ ໃໝ່ເລີຍ. ນີ້ເນາະ ແມ່ຄ້າເພິ່ນວ່າເພິ່ນເຮັດພູດຈັ່ງຊີ້ເລີຍສະບາຍເນາະນີ້. ໝາກຖົ່ວເນາະ ມັດ 5000 ກີບອັນນີ້ເນາະ. ໝາກຖົ່ວ ໝາກລີ້ນໄມ້ ແລ້ວຫອຍຂາຍແນວໃດຫອຍ? 15. 15 ຫອຍ 15000 ເນາະ ຫອຍພີ່ນ້ອງ. ຊື້ 15 ກໍເອົາເລີຍບັດນີ້. ແລ້ວເອັກຊື້ຫອຍກ່ອນພີ່ນ້ອງ. ນີ້ໜໍ່ຊານເນາະທຸກຄົນເນາະ ນີ້ໜໍ່ຊານ. ຫຼາຍຂະໜາດເລີຍ ໜໍ່ຊານເນາະພີ່ນ້ອງ. ໝາກເຂືອ ໝາກແຕງເນາະ ຫຼາຍ. ມັນຈະເປັນເຂົ້າປຽກເນາະພີ່ນ້ອງ. ເຂົ້າປຽກເນາະ ມາເຕີ ຕາກິນແທ້. ຂາຍແນວໃດແມ່ຄ້ານີ້? 10000 ເນາະ. ເອົາໃຫ້ຂ້ອຍຖົງໜຶ່ງແດ່. ມາຊິມເຂົ້າປຽກເຊໂປນເນາະ ນີ້ຄືຊິແຊບຫຼາຍແລ້ວພີ່ນ້ອງ. ຮ້ານນີ້ເຫັນເຂົາເຈົ້າມາຊື້ຫຼາຍເນາະ ຄົນມາຊື້ຫຼາຍເນາະ ຮ້ານນີ້ເນາະ. ແຊບແລ້ວພີ່ນ້ອງ. 10000 ກີບເນາະ. ອັນນີ້ 10000 ພີ່ນ້ອງ. ໂອ້ ເຫັນຢູ່ບໍ່ພີ່ນ້ອງ? ນີ້ແຫຼະໂຕເຫັນເນາະ ໂຕເຫັນ ໂຕເງິນ. ໃຫຍ່ເລີຍພີ່ນ້ອງ. ນີ້ທຸກຄົນ ນີ້ເນາະ ເປັນໝ່ອງທີ່ເພິ່ນຈອດລົດຈັກນະພີ່ນ້ອງ ໝ່ອງນີ້ຫຼາຍ ເອີ້ນວ່າຄິວລົດຈັກກໍວ່າໄດ້ເນາະ ຢູ່ຖະໜົນເລີຍ. ນີ້ເນາະ ທາງລຸ່ມຈະເປັນຕະຫຼາດເນາະພີ່ນ້ອງ ຕິດຫົນທາງເລກ 9 ເລີຍເນາະ ນີ້ແຄມທາງເລກ 9 ເລີຍພີ່ນ້ອງ. ນີ້ເນາະ ໃຜທີ່ມາເຊໂປນຢ່າລືມມາແວະເດີພີ່ນ້ອງ ຕະຫຼາດນີ້ເນາະ ຫຼາຍ. ແຕ່ວ່າຕອນນີ້ແມ່ນສວຍແລ້ວເນາະ ແຕ່ວ່າມັນສວຍແລ້ວເນາະ ຄົນກໍເລີ່ມເກັບເຄື່ອງເກັບຂອງ ແລ້ວກະກັບເຮືອນແລ້ວພີ່ນ້ອງເນາະ. ໝ່ອງນີ້ເພິ່ນມາຂາຍເວລາ 4 ໂມງເຊົ້າເນາະ ຄົນເລີ່ມມາເນາະ ຄົນເລີ່ມມາຂາຍຕັ້ງແຕ່ 4 ໂມງເຊົ້ານະພີ່ນ້ອງ. ຖ້າຜູ້ໃດມາໃນແຕ່ 4 ໂມງເຊົ້ານີ້ ໂອ້ ຈະຄຶກຄື້ນກວ່ານີ້ເນາະ ຄົນເນາະ ຫຼາຍ. ເພິ່ນຈະເອົາໄຟສາຍໄປພ້ອມເດ້ ເພິ່ນຫາເລາະຊື້ຂອງກິນຂອງຢາກນະພີ່ນ້ອງເນາະ ພວກລູກຄ້າຊີ້ນະພີ່ນ້ອງ. ເອົາທຸກຄົນ ກ່ອນທີ່ບ່າວລາເອັກຈະພາທຸກຄົນກັບເນາະ ກະຊິພາມາເບິ່ງໝູກະທໍ້ກ່ອນພີ່ນ້ອງເນາະ. ສຳລັບຜູ້ໃດທີ່ມັກກິນແບບໝູປີ້ນເນາະ ທີ່ວ່າມັກຈະເຮັດໝູປີ້ນນະພີ່ນ້ອງ ກະແວະມາຊື້ໄດ້ເນາະ ທີ່ຕະຫຼາດເຊໂປນ. ດຽວລາເອັກຈະພາມາເບິ່ງເນາະ ນີ້ ໝ່ອງນີ້ເພິ່ນຂາຍໝູກະທໍ້ຫຼາຍພີ່ນ້ອງ ໂຕລະ 300,000 ໂຕລະ 300,000 400,000 500,000 ລ້ານໜຶ່ງເນາະ. ດຽວເຮົາມາເບິ່ງນຳກັນເນາະ. ໂຕ ຫຼາຍຂະໜາດເລີຍເນາະ. ອັນນີ້ເປັນໝູ່ບ້ານເຮົາເນາະພີ່ນ້ອງ ນີ້ ລ້ຽງດ້ວຍອາຫານທຳມະຊາດນີ້ແຫຼະ. ນີ້ ເຫັນບໍ່? ຫຼາຍຂະໜາດເລີຍ ມີໂຕນ້ອຍໂຕໃຫຍ່ເນາະ. ມັກໂຕໃດກະຈັດເອົາເລີຍພີ່ນ້ອງນີ້. ຜູ້ໃດທີ່ມັກກິນໝູປີ້ນເນາະ ນີ້ ຊື້ເອົາມາເຮັດໝູປີ້ນ ຫຼືວ່າປີ້ງຍ່າງເນາະ. ໂອ້ ຜູ້ ແມ່ນໝົດເລີຍເນາະ. ເດີ ຫຼາຍອີ່ຫຼີ. ເດີ ແມ່ຄ້າກໍນັ່ງຖ້າລູກຄ້າມາຊື້ເນາະ. ຕິດຖະໜົນເລີຍພີ່ນ້ອງ ຕິດຫົນທາງເລີຍນີ້ເນາະ. ອັນນີ້ເປັນຄົວເຊບັ້ງຮຽງເນາະພີ່ນ້ອງ. ດຽວລາເອັກຈະພາພີ່ນ້ອງມາເບິ່ງເນາະ. ນີ້ ຄົວເຊບັ້ງຮຽງ. ອ້າວ ພີ່ນ້ອງເນາະ ທີ່ທຸກຄົນເຫັນປາຫຼາຍໆ ແລ້ວກະໂຕໃຫຍ່ເນາະ ທີ່ເພິ່ນຂາຍຕາມຕະຫຼາດເຊໂປນເມື່ອກີ້ນີ້ເນາະ ຕອນທີ່ລາເອັກຖ່າຍໃຫ້ພີ່ນ້ອງເບິ່ງເນາະ ກະຄືເພິ່ນຫາຢູ່ໃນເຊນີ້ແຫຼະພີ່ນ້ອງ ນີ້ເນາະ ເຊນີ້ແຫຼະເນາະ ເພິ່ນເອົາມາຈາກເຊນີ້ແຫຼະເນາະ. ອັນນີ້ນະເປັນເຊບັ້ງຮຽງເນາະ ຫຼືວ່າເຊໂປນພີ່ນ້ອງເນາະ. ນີ້ ເຫັນບໍ່ພີ່ນ້ອງ ເປັນເຊທີ່ກວ້າງ ແລ້ວກະໃຫຍ່ເຕີບຢູ່ໄດ໋ພີ່ນ້ອງເອີຍເນາະ. ປາຫຼາຍໆເນາະ ຊາວບ້ານເພິ່ນກະຫາປາມາຂາຍຢູ່ຕະຫຼາດແຫຼະພີ່ນ້ອງເນາະ. ເພິ່ນກະຫາປາຢູ່ເຊນີ້ ແລ້ວກະເອົາມາຂາຍຢູ່ຕະຫຼາດແຫຼະພີ່ນ້ອງ. ເອົາ ທຸກຄົນເນາະ ຕອນນີ້ບ່າວລາເອັກຈະພາພີ່ນ້ອງມາເບິ່ງອີກຝັ່ງໜຶ່ງເນາະ ກໍຄືຝັ່ງນີ້ນະ ຍາມໜ້າແລ້ງພີ່ນ້ອງເນາະ ນ້ຳມັນບົກເນາະ ຫຼືວ່ານ້ຳມັນລົດລົງເນາະ ຊາວບ້ານເມືອງເຊໂປນ ເພິ່ນກະຫາທອງຄຳເນາະພີ່ນ້ອງ ທອງຄຳ ຫາທອງຄຳມາຂາຍເນາະພີ່ນ້ອງ. ເພິ່ນຮ່ອນຄຳ ຫຼືວ່າບ້າງຄຳເນາະ ແຖວນີ້ຫຼາຍເດ້ພີ່ນ້ອງເນາະ. ຊາວບ້ານເພິ່ນກະໄດ້ເງິນຫຼາຍເຕີບເນາະ ບາງຄົນກະໂຊກດີກະໄດ້ແບບ ໄດ້ເຈີອັນກ້ອນໃຫຍ່ໆຊີ້ນະພີ່ນ້ອງເນາະ ທອງຄຳເນາະ. ເພາະວ່າເຊໂປນນີ້ກະ ເຊນີ້ກະມີທອງຄຳຫຼາຍພີ່ນ້ອງ ນີ້ ນີ້ເນາະ. ເພາະວ່າເຊນີ້ນະ ມັນມີສອງແຍກເດີພີ່ນ້ອງ ດຽວຊູມໃຫ້ເບິ່ງເນາະ. ນີ້ ແຍກໄປເສັ້ນນີ້ກະເປັນແຍກໄປຕາດສຸໂຂຍເນາະ ແລ້ວກະແຍກໄປເສັ້ນນີ້ກະເປັນເຊ ມັນໄຫຼມາແຕ່ວິລະນະພີ່ນ້ອງເນາະ. ທີ່ຄຳມັນມີຫຼາຍຢູ່ເຊນີ້ກະເພາະວ່າເປັນເຊໄຫຼມາຈາກເມືອງວິລະບູລີເນາະ. ເມືອງວິລະບູລີນີ້ເປັນເມືອງທອງຄຳເນາະ ທີ່ຫຼາຍທີ່ສຸດໃນແຂວງສະຫວັນນະເຂດພີ່ນ້ອງເນາະ. ເວລານ້ຳຖ້ວມເນາະ ຫຼືວ່ານ້ຳມັນຂຶ້ນເນາະ ມັນກະໄຫຼຈາກເມືອງວິລະ ແລ້ວກະສູ່ເມືອງເຊໂປນນີ້ເນາະ. ທອງຄຳແຖວນີ້ກໍເລີຍຫຼາຍ ຊາວບ້ານເພິ່ນກະເລີ່ມຫາຕັ້ງແຕ່ປີນີ້ແຫຼະເນາະ. ແຕ່ວ່າຕອນນີ້ເພິ່ນເຊົາຫາແລ້ວ ເພາະວ່ານ້ຳມັນຂຶ້ນຫຼາຍເນາະ ຊາວບ້ານເພິ່ນກະຫາບໍ່ໄດ້ເນາະ. ນີ້ ດຽວຍາມໜ້າແລ້ງເດີ ສຳລັບຜູ້ໃດທີ່ຢາກເຫັນຊາວບ້ານເພິ່ນຫາທອງຄຳເນາະ ນີ້ ມາແຖວນີ້ເຕັມນ້ຳເລີຍທຸກຄົນເນາະ. ບ່າວລາເອັກເລາະຕະຫຼາດມາມື້ນີ້ກະໄດ້ຫອຍ ໄດ້ປາເນາະ ກະເງິນບໍ່ຫຼາຍພີ່ນ້ອງ ພໍໄດ້ເລາະແບບໃຫ້ພີ່ນ້ອງເບິ່ງເນາະ ວ່າຊາວບ້ານເມືອງເຊໂປນເພິ່ນຂາຍຫຍັງແດ່ເນາະ. ຂອງກິນຂອງຢາກກໍຖືວ່າຫຼາຍ ຕາມທີ່ລາເອັກຖ່າຍໃຫ້ພີ່ນ້ອງເບິ່ງເນາະມື້ນີ້ນະ. ໂອເຄທຸກຄົນ ສຳລັບຄລິບນີ້ ບ່າວລະເອັກກະຂໍຈົບຄລິບໄປກ່ອນເນາະ. ດຽວເຈີກັນໃໝ່ຄລິບໜ້າເດີພີ່ນ້ອງເດີ. ຂອບໃຈຫຼາຍໆທຸກຄົນທີ່ໃຫ້ກຳລັງໃຈເນາະ.